ໃນວັນທີ 12 ທັນວາ 2025 ກົມສ່ວຍສາອາກອນ ກະຊວງການເງິນ ຈັດກອງປະຊຸມຄະນະຊີ້ນຳໂຄງການເພີ່ມລາຍຮັບສ່ວຍສາອາກອນພາຍໃນປະເທດແບບທັນສະໄໝ, ໄດ້ຮັບການສະໜັບສະໜູນຈາກທະນາຄານພັດທະນາອາຊີ, ໂດຍການເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ຫົວໜ້າໂຄງການເພີ່ມລາຍຮັບສ່ວຍສາອາກອນພາຍໃນປະເທດແບບທັນສະໄໝ, ມີຄະນະສ່ວຍສາອາກອນ, ຄະນະບໍລິຫານງານ, ຄະນະຮັບຜິດຊອບຈັດຕັ້ງປະຕິບັດໂຄງການ, ຄະນະພະແນກການເງິນອ້ອມຂ້າງ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມແມ່ນເປັນການທົບທວນຄືນກ່ຽວກັບຄວາມຄືບໜ້າໃນການຈັດຕັ້ງປະຕິບັດໂຄງການໄລຍະປີ 2025 ຂອງບັນດາຄະນະຊີ້ນຳ ແລະ ຄະນະບໍລິຫານງານໂຄງການ, ພ້ອມທັງກຳນົດທິດທາງແຜນການເຄື່ອນໄຫວໃນປີ 2026. ໂຄງການເພີ່ມລາຍຮັບສ່ວຍສາອາກອນພາຍໃນປະເທດແບບທັນສະໄໝ ແມ່ນໂຄງການທີ່ມີບົດບາດສຳຄັນຕໍ່ການພັດທະນາຂະແໜງສ່ວຍສາອາກອນໃຫ້ມີຄວາມເຂັ້ມແຂງ. ດັ່ງນັ້ນ, ຈຶ່ງໄດ້ສືບຕໍ່ວຽກງານຂະແໜງສ່ວຍສາອາກອນໃຫ້ເປັນທັນສະໄໝແບບຄົບຊຸດ, ໂດຍເອົາໃຈໃສ່ຈັດຕັ້ງປະຕິບັດບັນດາກິດຈະກຳທີ່ເປັນບຸລິມະສິດພາຍໃຕ້ໂຄງການ. ເປົ້າໝາຍແມ່ນເພື່ອສ້າງຄວາມເຂັ້ມແຂງໃຫ້ວຽກງານຄຸ້ມຄອງລາຍຮັບສ່ວຍສາອາກອນ, ເພື່ອຮັບປະກັນເຮັດໃຫ້ການແຈ້ງ, ມອບລາຍຮັບເຂົ້າງົບປະມານພາຍໃນທີ່ເປັນລາຍຮັບສ່ວຍສາອາກອນ ແລະ ລາຍຮັບຊັບສິນຂອງລັດ ລວມສູນເຂົ້າໃນລະບົບຖານຂໍ້ມູນລວມສູນຂອງຂະແໜງການເງິນ, ແນໃສ່ເຮັດໃຫ້ລາຍຮັບງົບປະມານພາຍໃນເພີ່ມຂຶ້ນ, ລວມສູນທັນເວລາ, ໂປ່ງໃສ ແລະ ສາມາດກວດສອບໄດ້ ແລະ ສາມາດເຊື່ອມຕໍ່ຂໍ້ມູນຈາກພາກສ່ວນກ່ຽວຂ້ອງ ໃຫ້ການຄຸ້ມຄອງເກັບລາຍຮັບສ່ວຍສາອາກອນຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ສະນັ້ນ, ຕ້ອງສຸມໃສ່ພັດທະນາສີ່ດ້ານຄື ການຫັນເປັນທັນສະໄໝໃນການບໍລິການເສຍອາກອນຜ່ານຊ່ອງທາງດິຈິຕອນ, ການພັດທະນາລະບົບຄຸ້ມຄອງໃບເກັບເງິນແບບເອເລັກໂທນິກ, ການພັດທະນາວິເຄາະວິໄຈຂໍ້ມູນຄວາມສ່ຽງໃນການຫຼົບຫຼີກການປະຕິບັດພັນທະອາກອນ ແລະ ການສ້າງຕັ້ງສະຖາບັນການສຶກສາດ້ານອາກອນ. ຊຶ່ງໂຄງການນີ້ຈະສາມາດສ້າງຄວາມໂປ່ງໃສ, ປັບປຸງຂອດບໍລິການຜູ້ຊຳລະອາກອນ, ຫຼຸດຜ່ອນຄ່າໃຊ້ຈ່າຍໃນການເຮັດທຸລະກຳຕ່າງໆ ໃນການແຈ້ງມອບພັນທະອາກອນ ແລະ ຍັງເປັນກົນໄກທີ່ສຳຄັນໃນການຂັບເຄື່ອນໃຫ້ແກ່ການເພີ່ມລາຍຮັບພາຍໃນປະເທດຢ່າງມີປະສິດທິຜົນ ແລະ ຍືນຍົງ. ໂອກາດນີ້, ທ່ານ ສຸລິວັດ ສຸວັນນະຈຸມຄຳ ມີຄຳເຫັນວ່າ ກອງປະຊຸມນີ້ແມ່ນບາດກ້າວທີ່ສຳຄັນໃນການດຳເນີນໂຄງການດັ່ງກ່າວ, ຊຶ່ງຈະໄດ້ທົບທວນຄືນການຈັດຕັ້ງປະຕິບັດຂໍ້ຕົກລົງ ແລະ ຜົນການຈັດຕັ້ງປະຕິບັດງານຕົວຈິງໃນໄລຍະຜ່ານມາ, ມີຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ສາມາດຖອດຖອນບົດຮຽນໄດ້ໃນສ່ວນໃດຂອງແຜນກິດຈະກຳ, ແຜນການເບີກຈ່າຍທາງດ້ານການເງິນ ແລະ ບັນຫາອື່ນ. ພ້ອມນີ້, ທ່ານໄດ້ຮຽກຮ້ອງໃຫ້ທຸກພາກສ່ວນຮ່ວມກັນຖອດຖອນບົດຮຽນ ແລະ ລະດົມແນວຄວາມຄິດ ເພື່ອກຳນົດທິດທາງແຜນການຈັດຕັ້ງປະຕິບັດໃຫ້ສອດຄ່ອງກັບເປົ້າໝາຍ, ໂດຍສະເພາະແມ່ນແຜນກິດຈະກຳຫຼັກຂອງສົກປີ 2026 ຕາມທີ່ໄດ້ເອກະພາບກັບທະນາຄານພັດທະນາອາຊີ.